ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ຮຸບຂາກັນນະ. ມື້ນີ້ເຮົາກໍພາພີ່ນ້ອງມາແກງໜໍ່ໄມ້ພີ່ນ້ອງ. ແກງໜໍ່ໄມ້ ກຳລັງຕຳເຂົ້າເບືອຢູ່ຕອນນີ້ ຕຳຢານາງ. ສະບາຍດີ ອີກຢູ່ອັນນີ້. ຈອກໃຫຍ່ກະຈິບ. ແກງໃສ່ເຫັດນຳບໍ່ນະ? ແກງໃສ່ເຫັດແນວໃດທ່ານຜູ້ຊົມເອີຍ? ເຫັດນາງຟ້າ ນາງຟ້ານາງລົມ. ແຈ້ງບໍ່ຄົບຂ້ອຍນັ່ງບ້ານ. ນີ້ໜໍ່ໄມ້ ຫົວເຂົາບິນໂລດ ກໍບິນໂລດພ້ອມກັນ. ໜໍ່ໄມ້ດອງເລີຍທ່ານຜູ້ຊົມເອີຍ ຫາກຕົ້ມແລ້ວແຫຼະ. ແກງໜໍ່ໄມ້ດອງ. ປິດໄວ້ ປິດໄວ້. ເກັບຫຍັງ? ແກງໃສ່ເຫັດນາງຟ້ານຳ ຊ່ຳຊິແຊບວ່າຊັ້ນ ຊ່ຳຊິແຊບບໍ່? ແຊບ. ຮະ? ແຊບ. ເຂົາເອົາດິນມາຄູນຫັ້ນບໍ່? ບໍ່ໄດ້ແມ່ນເຮົາເອົາໃດ ເອົາລະພີເອົາ ບໍ່ແມ່ນເຂົາຊິຄູນເຮັດເຮືອນບໍ່ ປູນບໍ່? ບ້າບໍ່ ຢູ່ວຽງຊິມາເຮັດເຮືອນຕິ. ເອີ ລາວເຮັດແລ້ວແລ້ວເນາະ ລືມ ຂ້າງເຈົ້າໃສ່ນ້ຳລະຂ້າງ. ເຂົາໃຫ້ໃສ່ໝໍ້ ບໍ່ໄດ້ໃສ່ໄຟ. ກຳລັງຊິແກງເນາະ ຕອນນີ້ກະເຕີມນ້ຳເຂົ້າໄປແລ້ວ. ກຳລັງຕຽມເຄື່ອງຕຽມຂອງຊິແກງ ທ່ານຜູ້ຊົມເອີຍ. ລົງເລີຍ ນ້ຳເຂົ້າເບືອລົງທ່ານຜູ້ຊົມ ນ້ຳຢານາງຫັ້ນແຫຼະເນາະ. ນ້ຳຢານາງທີ່ເຮົາຕຳບົດລະອຽດ ເຮົາກໍໃສ່ລົງໄປ. ຕາມດ້ວຍເຫັດນາງລົມທ່ານຜູ້ຊົມເອີຍ. ໃສ່ເຫັດນາງລົມລົງໄປ ຊ່ຳຊິແຊບ. ມາຊິໃສ່ກະຕັດລ້າງເອົາ. ແກງໝໍ້ນ້ອຍໆແຫຼະ ພໍດີແຊບ. ແກງຫຼາຍກໍບໍ່ແຊບທ່ານຜູ້ຊົມເອີຍ. ແກງໜ້ອຍໆເອົາ ມັນຈັ່ງແຊບ. ເວລາກິນກັນຍາດກັນ ຢ້ານບໍ່ທັນຫັ້ນນະ ຍາດກັນນະ ມັນຈັ່ງແຊບທ່ານຜູ້ຊົມ. ແฮ่ເປັນງົວເບິດບໍ່? ແມ່ນຕິ ອັນປາແດກແກງບໍ່ນີ້? ມີຕອນບໍ່? ປາລ້າ ປາລ້າ ນີ້ໃຊ້ອັນນັ້ນ ສິ່ງທີ່ຂາດບໍ່ໄດ້. ໃຊ້ແນວຕອງນະເຮີ້ຍ ແນວຕອງປາແດກໂຕນະ ຕອງເຫຼັກນະກໍບໍ່ເຫັນແຫຼະ ເສຍໄດ້ແລ້ວ. ເອົາ ຈັ່ງບໍ່ມີກ້າງ. ນີ້ແນວຕອງປາແດກເຮົາກະທ່ານຜູ້ຊົມ ເປັນໄມ້ເດ້ ໄມ້. ໃສ່ລະເຫັດ ແລ້ວ ຕ້ອງບໍ່ໃຫ້ກ້າງມັນລົງ ທ່ານຜູ້ຊົມ ມັນຈັ່ງກິນງ່າຍນະ. ບໍ່ຕັກສູ່ລົດໄອ້ມ່ວງ ຍັງທັນໄດ້ໃສ່ເດ້ ອັນນະ ຂອງແຊບນະ. ກົດອອກໆແລ້ວ. ເບິ່ງດູທ່ານຜູ້ຊົມ ເປັນຕາກິນຂະໜາດໃດນີ້. ໜ້າກິນຂະໜາດ. ນີ້ສິ່ງທີ່ຂາດບໍ່ໄດ້ທ່ານຜູ້ຊົມ ແປ້ງນົວ ແປ້ງນົວ. ຄັນຂາດນີ້ແມ່ນບໍ່ແຊບແລ້ວແຫຼະນີ້ ຂອງແຊບ. ບໍ່ວ່າທຸກຄົນເນາະ ທຳອາຫານກໍຕ້ອງຂາດບໍ່ໄດ້. ຂາດເຄື່ອງປຸງນີ້ແມ່ນບໍ່ແຊບແລ້ວແຫຼະ. ໃສ່ກັນທຸກຄົນ ຊູລົດນີ້ ແປ້ງນົວ. ໂຕ ເດືອດແລ້ວບາດນີ້ ໝົດຈອງມາເດີທ່ານຜູ້ຊົມເອີຍ ມາກິນນຳກັນເນາະ. ເສຍດາຍບໍ່ມີໝາກບວບເນາະ. ໝົດຈອງມາກິນນຳກັນເລີຍນີ້. ໂອ້ໂຫ ເປັນຕາແຊບຂະໜາດ. ເດືອດ ໂຕ ເດືອດຢ່າງດຸເດືອດ ເດືອດແຮງຂະໜາດທ່ານຜູ້ຊົມເອີຍ. ອອກ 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 ໄດ້ຍິນສຽງບໍ່ທ່ານຜູ້ຊົມ? ຜັກຂະແຍງບາດນີ້. ໂຕ ນີ້ ຜັກຂະແຍງແຫ້ງທ່ານຜູ້ຊົມ ກະຫອມຢູ່ໄດ໋ເນາະ. ໃຜກໍບໍ່ໃສ່ຢູ່ໄດ໋ ກະຫອມຢູ່ ຫອມຫອຍໆຢູ່ໄດ໋. ເພາະວ່າ ອັນ ລະດູນີ້ ລະດູແຫ້ງແລ້ງນະທ່ານຜູ້ຊົມ ເຮົາກໍເກັບໄວ້ແຕ່ພຸ້ນແຫຼະ ແຕ່ແລ້ວເຂົ້າແລ້ວນ້ຳພຸ້ນແຫຼະ. ຜັກຂະແຍງກໍ ແລ້ງ ພໍປິດບໍ່? ປິດເລີຍ. ມາເດີທ່ານຜູ້ຊົມເອີຍ ແກງໜໍ່ໄມ້ ແກງໜໍ່ໄມ້ ແລ້ວກະໜຶ້ງເຫັດທ່ານຜູ້ຊົມ ເຫັດນາງລົມ. ມາ ມາພີ່ນ້ອງ ໝົດຈໍອອກມານຳກິນນຳກັນແຊບໆ ມາ. ມາ ມາທ່ານຜູ້ຊົມ ກິນນຳກັນມາ. ລົງມືເລີຍແຫຼະບາດ. ສະບາຍດີຫຼາຍເທື່ອແທ້ວະ. ຊິເປັນຫຍັງ? ດຽວເອົາມາ. ບໍ່ໄດ້ລ້າງບໍ່ໃສ່ຕົ້ມນະ. ວ່າແກງນີ້ບໍ່ໄດ້ຍິນນ້ຳຕິ? ຍິນ ແຕ່ບໍ່ໄດ້ລ້າງ. ຕື່ນເດ້ ອັນນີ້ກໍດີ. ນີ້ຫາ ອັນນີ້ຕັກມາເລີຍ. ດຽວໃຫ້ຜູ້ປັ່ນໃຫ້. ເອົາມາເລີຍ. ແກງໜໍ່ໄມ້ ແລ້ວສຸດແກງໜໍ່ໄມ້ຫາມາ. ເດ້. ຖາມວ່າຈັ່ງວ່າເອົາເງິນບາດ. 4,000. ໝູເປັນຄົນ ກໍຊິໃສ່ໄດ້ຊະເນາະ. ເປັນຄົນ ໝູແດງ ໝູໂຄ ໝູເພື່ອນໄປແລ້ວ. ໝູເຂົາຢູ່ເນາະ. ປະຕູເປີດໄດ້ເປີດ. ເປັນນ້ຳຕານແມ່ນຈະມັນຂົມ ໃສ່ນ້ຳຕານຈະເປັນ. ຢ້ານມັນຈັກສຸກ ມັນຈັກຫໍ່ສຸກ ກໍຊອຍໄວ້ມັນຈະມີບັນຫາ. ຊື້ໃໝ່ຍີ່ປຸ່ນເຮົາຍັງບໍ່ກິນ. ເລື່ອງໃດຊິກິນ. ວ່າຢາກແລ້ວ ຢາກຈັກ. ເອົາກິນໄດ້. ຢາກເອົາອັນນັ້ນແກງມາກໍບໍ່ຈືດປານໃດ ຄືເຮົາກິນ. ແຊບຢູ່ບໍ່ກັນກໍ? ຊົມກິນແຕ່ແຊບນະ. ສະຫຼຸບປ່ຽນມື້ຊະເດ. ສະຫຼຸບມື້ເຊົ້າພຸ້ນ. ຕອນນີ້ຈັກໂມງ? ຕອນນີ້ 50 ໂມງແລ້ວ. ມາຈັກໂມງ? ເຄີຍມີກິນຫຍັງມາແລງ? ແລ້ວມັນເນາະ ຈັກວ່າຊິຢາກ ຈັກມາ ຈັກກໍຊິກິນແນວຢູ່ແນວກິນແລ້ວມາກໍຄືບໍ່ເບິ່ງ ເພາະມັນໄປເຫັນກັນນີ້ ເຫັນວ່າມັນ ມັນລັອກໄວ້ເພາະມັນອອກມາ ເພາະມັນ ບໍ່ແມ່ນວ່າມັນກໍເອົາໄປໜັງຫັ້ນ ເພື່ອນໄປອ່ານບໍ່ ໂອເຄທ່ານຜູ້ຊົມ ສ່ຳນີ້ແຫຼະ ຝາກກົດໄລ ກົດແຊ ກົດ Subscribe ເດີ ເພື່ອເປັນກຳລັງໃຈໃຫ້ບ່າວບອງໄຊທຳຄລິບຕໍ່ໄປເນາະ. ຢ່າລືມກົດກະດິ່ງນຳ ເພື່ອທີ່ບໍ່ພາດຜົນງານໃໝ່ໆຂອງພວກເຮົາເນາະ.